ສ້າງຢູ່ໃນຊອຍເນາະ. ໂອ້ ນ້ຳຂຶ້ນມາສູງເດ້ດຳ. ໂອ້ ນ້ຳໃສຄັກເລີຍ. ໂອ້ ນ້ຳໃສເນາະ. ໃຊ້ໄດ້ບໍ່ນີ້? ພໍ່ໃຫຍ່ ໃຊ້ໄດ້ບໍ່ນີ້? ເຂົາເຈົ້າໃຊ້ຢູ່ບໍ່? ເບິ່ງແດ່ພີ່ນ້ອງ ເລິກເລີຍເນາະ. ກາງໝູ່ບ້ານເລີຍ ຕາມຊອຍເລີຍ. ນ້ຳກາງໝູ່ບ້ານເລີຍ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຢູ່ທີ່ບ້ານຄໍ້ ເມືອງຈຳພອນ ແຂວງສະຫວັນນະເຂດເນາະ. ເບິ່ງພີ່ນ້ອງ ບັນຍາກາດໜາວໆ ຕາມຊົນນະບົດ ສປປ ລາວເນາະ. ເບິ່ງສະພາບເຮົາ ຄືແບບມັນໜາວແຮງ ໜາວເຢັນເນາະ. ປະ ມື້ນີ້ເຮົາກໍຊິພາເຂົ້າໄປເລາະເບິ່ງບັນຍາກາດໃນບ້ານຄໍ້ເນາະ. ໃນໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ແບບພັດທະນາໄປຄ່ອນຂ້າງທີ່ຈະດີຫຼາຍພີ່ນ້ອງເນາະ, ຄ່ອນຂ້າງທີ່ຈະໄວ ເພາະວ່າໃນໝູ່ບ້ານເຂົາເຈົ້າປູຄອນກຣີດທັງເບິດແລ້ວພີ່ນ້ອງເນາະ. ກະດີໃຈນຳຄົນໃນໝູ່ບ້ານເນາະ. ນີ້ຄືບັນຍາກາດຍາມມື້ເຊົ້າເນາະ, ນ້ອງໆກະຊິໄດ້ໄປຮຽນໜັງສືພີ່ນ້ອງ. ນຶກເຖິງແບບຕອນເຮົາຍັງນ້ອຍແບບນີ້ເລີຍພີ່ນ້ອງ, ເວລາໄປຮຽນໜັງສືນີ້ເສື້ອແຂນຍາວກໍບໍ່ມີເນາະ, ດ້ວຍຄວາມແບບວ່າຍາກຈົນລຳບາກຈັ່ງຊີ້ນະ. ຍາມໜາວກໍຕ້ອງໄປຮຽນແບບຊີ້ນະ, ເພາະວ່າມັນບໍ່ມີເສື້ອຜ້າແບບແຂນຍາວແບບຊີ້ນະ ຕອນຍັງນ້ອຍຊີ້ເນາະ. ບັນຍາກາດໃນຊົນນະບົດ ສປປ ລາວ ມັນກະຊິງຽບໆແດ່ພີ່ນ້ອງ, ເພາະວ່າຄົນໜຸ່ມຄົນສາວກະບໍ່ຄ່ອຍແບບວ່າຢູ່ບ້ານຢູ່ຫຍັງກັນເນາະ, ສ່ວນຫຼາຍເຂົາກໍຊິໄປຫາເງິນຫາທອງເນາະ. ຍອມຮັບໄດ້ວ່າຕາມຊົນນະບົດ ສປປ ລາວ ແລະກະໂດຍສະເພາະແຂວງສະຫວັນນະເຂດນີ້ ໄປຫາເງິນຢູ່ທີ່ປະເທດໄທຫຼາຍພີ່ນ້ອງ, ໄປກັນແທບທຸກໝູ່ບ້ານເລີຍໄດ໋. ບາງໝູ່ບ້ານນີ້ແທບທຸກຄອບຄົວແບບຊີ້ນະ, ເພາະຄືແບບວ່າໃນໝູ່ບ້ານເຮົາແບບຊີ້ເນາະ, ໄປກັນນີ້ແບບໄປກັນຫຼາຍເດ້ພີ່ນ້ອງ. ບາງຄອບຄົວນີ້ມີຢູ່ສີ່ຫ້າຄົນ ກໍໄປສາມສີ່ຄົນແລ້ວແບບຊີ້ນະ. ບາງຄົນແບບວ່າໄປກັນຈົນແບບຢາກເບິດຄອບຄົວກໍມີ, ແບບໄປຫາເງິນຫາທອງແບບຊີ້ນະ. ຄືຢູ່ຕາມຊົນນະບົດແບບຊີ້ເນາະ ມັນຫາເງິນຍາກເດ້ພີ່ນ້ອງ, ແລ້ວກະຍຸກສະໄໝມັນກະປ່ຽນໄປຫຼາຍແບບຊີ້ນະ. ໃນຍຸກນີ້ເຮົາກໍຕ້ອງຍອມຮັບວ່າບໍ່ມີເງິນມັນກະຢູ່ບໍ່ໄດ້ເນາະ, ເງິນກໍຄືທຸກຢ່າງແຫຼະ, ເງິນກໍຄືແຂ້ງຄືຂາເນາະ. ຖ້າເກີດວ່າມັນເປັນໄປໄດ້ ຖ້າເກີດວ່າຍ້ອນໄປໄດ້ນີ້ ເຮົາຢາກຍ້ອນໄປໃຊ້ຊີວິດແບບວ່າດັ້ງເດີມ ແບບສະໄໝພໍ່ສະໄໝແມ່ເຮົາແບບຊີ້ນະ. ແບບສະໄໝນັ້ນຄືຊິແບບມີຄວາມສຸກດີນະ ຖ້າເກີດວ່າຍ້ອນໄປໄດ້, ແຕ່ວ່າມັນກະເປັນໄປບໍ່ໄດ້ເນາະ. ເພາະວ່າຍຸກສະໄໝມັນປ່ຽນໄປແບບຊີ້ນະ, ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝຊີ້ນະ. ຖ້າເກີດວ່າເຮົາບໍ່ປັບປ່ຽນ ມັນກະຢູ່ບໍ່ໄດ້. ກໍຄືຢ່າງເຫັນວ່າຕາມຊົນນະບົດນີ້ພີ່ນ້ອງ ມັນແບບບໍ່ຄ່ອຍມີຜູ້ຄົນດອກ, ສ່ວນຫຼາຍກໍຊິມີແຕ່ເດັກນ້ອຍ ແລ້ວກະຜູ້ເຖົ້າເນາະ ທີ່ແບບຢູ່ບ້ານຢູ່ຫຍັງແບບຊີ້ນະ. ສ່ວນຄົນໜຸ່ມຄົນສາວເຂົາກະຊິໄປຫາເງິນຫາທອງ ໄປທຳງານຢູ່ທີ່ປະເທດໄທກັນຫຼາຍພີ່ນ້ອງ ຕາມແຖບແຖວຊົນນະບົດແບບຊີ້ນະ. ຄືແຖວເຮົານີ້ ເຮົາຍອມຮັບໄດ້ ເຂດແຖວເຮົານີ້ ຄົນໄປໄທຫຼາຍເນາະ. ເພາະວ່າເຮົາເອງ ເຮົາກໍເຄີຍແບບວ່າຖ່າຍຕາມໝູ່ບ້ານ ເຮົາກໍເຄີຍຖາມຄົນນະວ່າ ຄົນໄປທາງໃດເບິດແບບຊີ້ນະ, ຄົນໜຸ່ມຄົນສາວ ເຂົາກໍບອກວ່າໄປຫາເງິນຫາທອງເບິດແລ້ວ, ໄປຫາເງິນຢູ່ທີ່ປະເທດໄທກໍຫຼາຍ ເຂົາວ່າເນາະ. ເພາະວ່າຢູ່ບ້ານເຮົາກໍຄືຢ່າງເຫັນເນາະວ່າ ຄືມັນບໍ່ມີລາຍໄດ້ ມັນກໍຢູ່ບໍ່ໄດ້ເດ້ພີ່ນ້ອງ ໃນຍຸກສະໄໝນີ້ເນາະ. ເພາະວ່າຍຸກນີ້ມັນກະທຸກສິ່ງທຸກຢ່າງມັນກະຂັບເຄື່ອນດ້ວຍເງິນຫັ້ນນະ, ບໍ່ມີເງິນມັນກະບໍ່ສາມາດທີ່ຈະໃຊ້ຊີວິດຢູ່ໄດ້ ແລະກະບໍ່ສາມາດທີ່ຈະແບບວ່າດຳເນີນຊີວິດການເປັນຢູ່ໃນແບບວ່າບ້ານນອກໄດ້ແບບຊີ້ນະ, ກໍຕ້ອງຈຳເປັນຕ້ອງໄປພີ່ນ້ອງ. ສັງເກດເບິ່ງກໍຊິມີແຕ່ຜູ້ເຖົ້າເນາະ ເຂົາເຈົ້າອອກມານັ່ງຜິງແດດພີ່ນ້ອງເນາະ. ຊຶ່ງໝູ່ບ້ານແຫ່ງນີ້ກໍຖືວ່າເປັນໝູ່ບ້ານທີ່ແບບດີຫຼາຍເນາະ, ເພາະວ່າໃນໝູ່ບ້ານເຂົາເຈົ້າແບບທາງຄອນກຣີດອ້ອມເບິດທັງໝູ່ບ້ານເລີຍພີ່ນ້ອງ. ອັນນີ້ກໍເປັນຂ້າງຫຼັງໝູ່ບ້ານເຂົາເຈົ້າເນາະ. ທີ່ຈິງແລ້ວໝູ່ບ້ານແຫ່ງນີ້ກໍເປັນໝູ່ບ້ານທີ່ແບບວ່າ ເຂົາເຈົ້າແບບວ່າບໍ່ມີປ່າໄມ້ເດ້, ຊິມີແຕ່ທົ່ງໄຮ່ທົ່ງນາອ້ອມໝູ່ບ້ານເຂົາເຈົ້າແບບຊີ້ນະ, ເປັນບ້ານທົ່ງແບບຊີ້ນະພີ່ນ້ອງ, ມັນບໍ່ມີປ່າມີຫຍັງແບບຊີ້ນະ. ມັນກໍເລີຍເຮັດໃຫ້ແບບວ່າເວລາຍາມໜາວມັນກໍຊິໜາວໆເນາະ, ເວລາຍາມແບບລົມໆ ມັນກໍຊິລົມແຮງແບບຊີ້ພີ່ນ້ອງ, ປະມານນີ້ເນາະ. ອັນນີ້ຄືບັນຍາກາດໃນວັດເຂົາເຈົ້າພີ່ນ້ອງ. ຊ່ວງຍາມບຸນກໍຊິນີ້ແຫຼະ ມາຈູດບັ້ງໄຟຂ້າງຫຼັງວັດນີ້ແຫຼະພີ່ນ້ອງ. ເຮົາເຄີຍມາຖ່າຍຢູ່ເທື່ອໜຶ່ງນານແລ້ວລະ ຫຼາຍປີແລ້ວພີ່ນ້ອງ ມາຖ່າຍບຸນບັ້ງໄຟໃນໝູ່ບ້ານແຫ່ງນີ້ເນາະ. ຊຶ່ງໝູ່ບ້ານແຫ່ງນີ້ກໍຖືວ່າເປັນໝູ່ບ້ານທີ່ແບບວ່າຍອມຮັບວ່າແບບເຂົາເຈົ້າແບບວ່າປູຄອນກຣີດທຸກຊອກທຸກມຸມອີ່ຫຼີໄດ໋ພີ່ນ້ອງເນາະ. ເຂົ້າມານີ້ຈົນແບບວ່າບໍ່ເຫັນແບບວ່າທາງແບບວ່າດິນແດງເລີຍແບບຊີ້ນະ, ກໍຖືວ່າສຸດຍອດພີ່ນ້ອງ. ແຕ່ວ່າມັນອາດຈະບໍ່ໄດ້ເປັນທາງແບບວ່າກວ້າງແຮງ ເພາະວ່າເຂົາເຈົ້າອາດຈະຂະຫຍາຍທາງບໍ່ໄດ້ ເພາະວ່າສອງຝັ່ງແບບຊີ້ ມັນກໍຕິດບ້ານຕິດເຮືອນແບບຊີ້ນະ ມັນກໍບໍ່ສາມາດທີ່ຈະຂະຫຍາຍແບບວ່າບ້ານອອກໄດ້ເນາະ. ແຕ່ວ່າເຮົາວ່າມັນກໍຕິດດີເດ້ ມັນບໍ່ຕ້ອງແບບວ່າເປື້ອນເວລາຍາມຝົນແບບຊີ້ນະ ເວລາແບບວ່າຍາມແລ້ງມັນກໍບໍ່ຕ້ອງມີຝຸ່ນແບບຊີ້ນະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ຄືບັນຍາກາດກາງໝູ່ບ້ານເຂົາເຈົ້າເນາະ. ສັງເກດເບິ່ງວ່າບ້ານໃນຊົນນະບົດເນາະ ກໍຍັງມີບ້ານໄມ້ຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ແຕ່ວ່າໃນອະນາຄົດເນາະ ຫຼາຍສິບປີໄປແບບຊີ້ນະ ເຮົາເຊື່ອວ່າບ້ານໄມ້ກໍອາດຈະໜ້ອຍລົງ ໜ້ອຍລົງແບບຊີ້ນະ 20 ປີໄປ 30 ປີໄປແບບຊີ້ນະພີ່ນ້ອງ. ເພາະວ່າໄມ້ມັນກໍເບິດຄຸນນະພາບແບບຊີ້ນະ ເບິດອາຍຸໄຂມັນເປັນແບບຊີ້ນະ ມັນອາດຈະບໍ່ຄ່ອຍເຫັນ ອາດຈະເຫັນໜ້ອຍລົງແບບຊີ້ນະ ອາດຈະເປັນບ້ານປູນຂຶ້ນມາແທນພີ່ນ້ອງ ບ້ານຄົນລຸ້ນໃໝ່ແບບຊີ້ນະ. ເພາະວ່າໃນປັດຈຸບັນນີ້ເນາະ ຄົນທີ່ສ້າງບ້ານແບບຊີ້ນະ ຄົນໜຸ່ມຄົນສາວທີ່ແບບວ່າສ້າງຄອບຄົວ ຫຼືວ່າໄປຫາເງິນຫາທອງໄດ້ ສ່ວນຫຼາຍກໍຊິມີແບບວ່າການສ້າງບ້ານສ້າງຫຍັງກໍຊິເປັນບ້ານປູນກັນເບິດແລ້ວໃນຍຸກສະໄໝນີ້ນະ ເພາະວ່າໄມ້ມັນກໍເລີ່ມຫາຍາກພີ່ນ້ອງ ເພາະວ່າຍຸກສະໄໝມັນປ່ຽນນະເນາະ. ໄມ້ຫຍັງມັນກໍໜ້ອຍລົງແລ້ວແບບຊີ້ນະ ມັນກໍເລີຍແບບເປັນມີແຕ່ບ້ານປູນແລ້ວທຸກມື້ນີ້ແບບຊີ້ນະ. ສ່ວນທີ່ເຫັນນີ້ກໍສ່ວນຫຼາຍກໍຊິມີແຕ່ບ້ານໄມ້ເນາະ ບ້ານສະໄໝເກົ່າ ຫຼືວ່າສະໄໝພໍ່ສະໄໝແມ່ເຮົາແຫຼະ. ເພາະວ່າສັງເກດເບິ່ງເນາະ ເພາະວ່າບ້ານໃນຊົນນະບົດນີ້ ສ່ວນຫຼາຍມັນຊິເປັນບ້ານສອງຊັ້ນເນາະ ຂ້າງບົນກໍຊິເປັນບ້ານໄມ້ສະໄໝພໍ່ແມ່ ສະໄໝປູ່ຍ່າເຮົາແບບຊີ້ນະ. ສ່ວນລູກເຕົ້າໄປຫາເງິນໄດ້ກໍຊິແບບສົ່ງເງິນມາແລ້ວກໍຢາກສ້າງບ້ານສ້າງຫຍັງ ເຂົາເຈົ້າກໍຊິກໍ່ປູນຂ້າງລ່າງເລີຍແບບຊີ້ນະ. ມັນກໍມີຂໍ້ດີກັບຂໍ້ເສຍພີ່ນ້ອງ. ຂໍ້ດີຂອງມັນກໍຄືແບບວ່າການທີ່ເຮົາມີບ້ານສອງຊັ້ນ ເວລາໜ້າໜາວມັນເຂົ້າໄປມັນກໍອຸ່ນເນາະ ແຕ່ວ່າຂໍ້ເສຍມັນກໍຢ້ານແຕ່ປວກຂຶ້ນແບບຊີ້ນະ ເພາະວ່າມັນມີຫຼາຍຫຼັງເດ້ ປວກຂຶ້ນ ຖ້າປວກຂຶ້ນນີ້ຄືຈົບພີ່ນ້ອງເນາະ. ນີ້ຄືຮ້ານຄ້າກາງໝູ່ບ້ານເຂົາເຈົ້າພີ່ນ້ອງເນາະ. ໃນໝູ່ບ້ານແຫ່ງນີ້ກໍຮູ້ສຶກວ່າເປັນໝູ່ບ້ານທີ່ແບບຄ່ອນຂ້າງທີ່ຈະເປັນແບບ ມັນຕິດໆກັນຫັ້ນນະພີ່ນ້ອງ ເປັນຄ້າຍໆແບບຊຸມຊົນແອອັດແດ່ນະ ເທົ່າທີ່ເຮົາສັງເກດເບິ່ງຫັ້ນນະ. ເພາະວ່າມັນເປັນໝູ່ບ້ານທີ່ແບບວ່າ ພື້ນທີ່ໝູ່ບ້ານເຂົາເຈົ້າມັນກໍບໍ່ໄດ້ຫຼາຍ ສ່ວນຫຼາຍມັນກໍຊິມີແຕ່ທົ່ງໄຮ່ທົ່ງນາທີ່ແບບວ່າອ້ອມໝູ່ບ້ານເຂົາເຈົ້າ ສ່ວນຫຼາຍກໍຊິເປັນແບບນັ້ນເນາະ. ປະມານນີ້ແຫຼະພີ່ນ້ອງ ກໍຊິມີແຕ່ຜູ້ເຖົ້າ ແລ້ວກໍເດັກນ້ອຍເນາະ ທີ່ແບບວ່າຍັງຢູ່ໃນບ້ານໃນຫຍັງແບບຊີ້ນະ. ສ່ວນຄົນໜຸ່ມຄົນສາວກໍຄືຢ່າງເຮົາເວົ້າແຫຼະວ່າ ມັນກະບໍ່ມີໃຜຢູ່ດອກພີ່ນ້ອງ ເຂົາກໍຊິໄປຫາເງິນຫາທອງເບິດຫັ້ນແຫຼະ. ເພາະວ່າໃນຍຸກສະໄໝນີ້ກະ ມັນບໍ່ມີເງິນມັນກະຢູ່ບໍ່ໄດ້ຄືວ່າເນາະ ຫຼາຍຄົນກໍຕ້ອງດີ້ນລົນສູ້ເພື່ອຄວາມຢູ່ລອດໃນຍຸກສະໄໝນີ້ຫັ້ນນະ. ຖ້າເກີດວ່າຕັດເງິນໄປເນາະ ເຮົາເຊື່ອວ່າຄົນຕາມຊົນນະບົດນີ້ ຖ້າເປັນໄປໄດ້ນະ ສົມມຸດຊື່ໆເນາະ ຖ້າເກີດວ່າເຮົາເພິ່ງພາເງິນໜ້ອຍລົງແບບຊີ້ນະ ຄືແບບວ່າມັນຄົງຊິມີຄວາມສຸກແຮງແບບຊີ້ນະ. ເພາະວ່າຄົນຕາມຊົນນະບົດກໍຄືຢ່າງທີ່ເຫັນເນາະ ມັນແບບວ່າຊີວິດຂອງຄົນບ້ານນອກແບບຊີ້ ມັນກະແບບລຽບງ່າຍ ມັນບໍ່ໄດ້ແບບວ່າແຂ່ງຂັນເໝືອນໃນເມືອງອີ່ຫຍັງແບບຊີ້ຫັ້ນນະ. ຖ້າເກີດວ່າຕັດເງິນອອກໄປແບບຊີ້ນະ ແຕ່ວ່າມັນກໍເປັນໄປບໍ່ໄດ້ພີ່ນ້ອງເນາະ ແບບວ່າຍຸກສະໄໝມັນປ່ຽນ ເຮົາກໍຕ້ອງປ່ຽນໄປຕາມຍຸກຕາມສະໄໝເນາະ ປະມານນັ້ນເນາະ. ໄປ ບາດນີ້ເຮົາກໍຊິອອກຈາກໝູ່ບ້ານເຂົາເຈົ້າແລ້ວພີ່ນ້ອງ ບໍ່ຮູ້ວ່າເຮົາຊິໄປຕໍ່ໝູ່ບ້ານໃດແລ້ວ ຄອຍຕິດຕາມເບິ່ງເດີພີ່ນ້ອງ ວ່າເຮົາຊິໄປຖ່າຍໝູ່ບ້ານໃດໃຫ້ເບິ່ງໄດ້ຊົມເນາະ. ກໍຂອບຄຸນຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກກົດຕິດຕາມແດ່ເດີ. ເອົາໄວ້ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.